ບາຍດີທຸກຄົນ ມື້ນີ້ກໍຊິອອກໄປທຳງານອີກຮອບໜຶ່ງແລ້ວ ມານຳກັນຫຼາຍຜູ້ຫຼາຍຄົນເນາະ ຫ້າຫົກຄົນມານຳກັນ ກໍຮອດຍາມຊິໄປ ກັບໄປເຮັດວຽກຄືເກົ່າແລ້ວ. ຕອນນີ້ເຮົາຢູ່ຊາຍແດນເນາະ ເພາະວ່າຂີ່ລົດສອງແຖວຂຶ້ນໄປຫາດ່ານຝັ່ງໄທ ກຳລັງຊິອອກໄປ ເພາະວ່າລໍຄົນຢູ່ ເພາະວ່າຄົນເຮົາມານຳກັນປະມານເຈັດແປດຄົນເນາະ ແຕ່ວ່າຍັງບໍ່ທັນມາ ມາເທື່ອສອງຄົນ. ມື້ນີ້ກໍວັນທີເທົ່າໃດ? 22 ເນາະ. ແມ່ນ. ວັນທີ 22 ເດືອນ 4. 25 ເມືອບ້ານ. 25 ເມືອບ້ານ ເມືອບ້ານເພິ່ນ ບໍ່ແມ່ນເມືອບ້ານເຮົາ ຊິອອກໄປລະ. ກໍຍັງນັ້ນແຫຼະ. ນີ້ກໍຢູ່ຊາຍແດນ ເພິ່ນກຳລັງກໍ່ສ້າງຢູ່ ສະຖານທີ່ຕ່າງໆກຳລັງ ມັນມີສະຫຸ່ມບໍ່? ອັນນີ້ລົດເພິ່ນຂ້າມມາແຕ່ຝັ່ງນັ້ນເນາະ ເປັນລົດຂົນສົ່ງ ເຂົາສະແຕັກນ້ຳມັນ. ດ່ານພົມແດນຫ້ວຍໂກນ ນ້ຳເງິນ. ມື້ນີ້ຜູ້ຄົນຈະບໍ່ຫຼາຍປານໃດເນາະ. ອັນນີ້ກໍໝູ່ທີ່ຈະໄປນຳກັນ. ຊິອອກໄປແລ້ວເນາະ ກຳລັງຊິອອກໄປ. ອັນນີ້ຜູ້ສາວເພິ່ນມາແຕ່ ມາຕໍ່ບັດ ມາຕໍ່ບັດນຳກັນສາມສີ່ຄົນເນາະ ແລ້ວກະຈຸມເຮົາກະກຳລັງຈະອອກໄປ. ກຳລັງອອກຈາກດ່ານເມືອງເງິນໄປຫາດ່ານຫ້ວຍໂກນເນາະ ຂ້າມໄປຫາຝັ່ງຂອງໄທ. ແຕ່ບໍ່ໄກປານໃດເນາະ ປະມານ 700-800 ແມັດນີ້ ກິໂລແມັດໜຶ່ງ ບໍ່ເຖິງເນາະ ປະມານ 700-800 ແມັດ ທີ່ຈາກຝັ່ງລາວໄປຫາຊາຍແດນຢູ່ຝັ່ງໄທ. ບ່ອນປ້າຍແດງໆເຄິ່ງກາງນີ້ຈະເປັນຈຸດພົມແດນລະຫວ່າງຊາຍແດນໄປເຫັນເນາະ ປ່ຽນເລນຈາກເລນຂວາມາເປັນເລນຊ້າຍເນາະ ບັດນີ້ເນາະ ເພາະວ່າຂ້າມໄປຝັ່ງໄທເພິ່ນຈະແລ່ນເລນຊ້າຍເນາະ. ອັນນີ້ຈະເປັນຈຸດ ອັນນັ້ນເພິ່ນເນາະ ຫຼັກຊາຍແດນ. ນີ້ຮອດແລ້ວ. ອັນນີ້ເປັນດ່ານພົມແດນຝັ່ງຫ້ວຍໂກນເນາະ. ມື້ນີ້ຄົນຈະບໍ່ຫຼາຍຄືວັນເສົາອາທິດເນາະ. ວັນເສົານີ້ເຂົາຈະເປີດຕະຫຼາດນັດ ຜູ້ຄົນຈະມາຫຼາຍ. ຕອນນີ້ກໍຈະຢູ່ຈຸດຂາອອກຂາເຂົ້າດ່ານຝັ່ງຫ້ວຍໂກນເນາະ ເປັນບ່ອນທີ່ເຮົາຕໍ່ບັດ ເພິ່ນຫ້າມຖ່າຍເນາະ ກໍເລີຍວ່າໄດ້ເອົາກ້ອງລົງຕ່ຳໆໄວ້. ຕອນນີ້ກໍຂ້າມມາຮອດຝັ່ງໄທແລ້ວເນາະ ອັນຍື່ນເອກະສານອີ່ຫຍັງແລ້ວ ແລ້ວໝົດແລ້ວ ມີແຕ່ລໍໄປ. ເພາະຕອນນີ້ມາຢູ່ແວະກິນເຂົ້າຢູ່ຮ້ານ ກິນເຂົ້າກິນນ້ຳແລ້ວຈຶ່ງຈະອອກໄປ. ເຈ້ເພິ່ນມາຮັບ ຊິໄປນຳກັນຫຼາຍຜູ້ຫຼາຍຄົນຢູ່. ແວະກິນເຂົ້າກິນນ້ຳກ່ອນ ເພາະວ່າອອກມາແຕ່ເຊົ້າແລ້ວ ບໍ່ທັນໄດ້ກິນເຂົ້າເລີຍ. ວັນນີ້ເປັນ ມື້ປົກກະຕິເນາະ ຈັນເຖິງສຸກ ຄືມື້ນີ້ວັນທີ 22 ຄືວັນອັງຄານເນາະ ຄົນຈະບໍ່ຫຼາຍມື້ນີ້. ກ໋ວຍຕຽວໜຶ່ງ ອັນນີ້ໜຶ່ງ. ປົກກະຕິຖ້າເຮົາມາຄືມື້ວັນເສົານີ້ ຄືວ່າເຂດນີ້ເຕັມໝົດເນາະ ເພາະວ່າເຂົາເຈົ້າເປີດຕະຫຼາດນັດທຸກໆອາທິດເນາະ ວັນເສົາທຸກໆອາທິດເຂົາຈະເປີດຕະຫຼາດນັດ ແຕ່ວ່າມື້ນີ້ເປັນມື້ວັນອັງຄານ ຜູ້ຄົນກໍຈະບໍ່ຫຼາຍປານໃດ. ມາກ໋ວຍຕຽວ ກ໋ວຍຕຽວຖ້ວຍເປັນສີ່ ກ໋ວຍຕຽວສີ່ຖ້ວຍນັ້ນເນາະ. ນີ້ຈະແມ່ນ ຜັດກະເພົາ ຜັດກະເພົາ ພີ່ນ້ອງໄທລາວເຮົາໝົດ ສາມນະລູກ ຜັດກະເພົາສາມເປັນສີ່ ເປັນຂອງ ມາຈາກບ້ານດຽວກັນທັງໝົດນະ ອັນນີ້ມາຈາກບ້ານດຽວກັນທັງໝົດເລີຍ ແຕ່ວ່າຈຸດໝາຍປາຍທາງນີ້ຄົນລະບ່ອນ ແຕ່ວ່າຂ້າມມານີ້ມາຈາກບ້ານດຽວ ແຕ່ວ່າຈະໄປແຕ່ລະບ່ອນເນາະ ເພາະວ່າບາງຄົນກໍຈະແມ່ນຂີ່ລົດເມໄປ ບາງຄົນກໍຈະແມ່ນພໍ່ລ້ຽງມາຮັບເອົາເນາະ ສ່ວນເຮົາກໍແມ່ນແມ່ລ້ຽງມາຮັບເອົາ. ຕອນນີ້ກໍກິນເຂົ້າອີ່ມແລ້ວ ເພາະເຮົາກຳລັງຊິອອກໄປເນາະ. ມື້ນີ້ອາກາດແດດ ອາກາດກໍຮ້ອນ ແດດດີເນາະ ຕາມສະພາບເຮົາ. ກຳລັງກຽມຊິອອກເນາະ ດຽວມື້ໜຶ່ງເພິ່ນເອົາລົດມາໃຫ້ເຮົາເນາະ ພາພໍ່ລ້ຽງ ຂີ່ໄປນຳກັນນີ້ປະມານ 10 ຄົນເນາະ ສອງ ສີ່ ຫົກ ແປດ 10 ຄົນ. ນີ້ນະ ລົດພໍ່ລ້ຽງເພິ່ນມາແລ້ວ ຈະໄດ້ຂີ່ທາງໃນເດ້ ຂີ່ທາງນອກເດ້ ເພາະວ່າມັນຄົນຫຼາຍ ເຄື່ອງຂອງກໍຫຼາຍເຕີບນີ້. ເນາະ ກຳລັງອອກໄປ ກຳລັງເດີນທາງກັນແລ້ວ. ອັນນີ້ກັບປ້າໃຫຍ່ເນາະ ປ້າໃຫຍ່ຂອງພວກເຮົາ ຍ່າງຕາມເພິ່ນເລີຍ ອາກາດມັນຮ້ອນ. ຕອນນີ້ກໍໃກ້ຈະເຖິງຈຸດໝາຍປາຍທາງແລ້ວເນາະ ເພາະວ່າເລີ່ມເຂົ້າສູ່ຊານເມືອງ ຈຸດທີ່ເຮົາຈະຢູ່ແລ້ວເນາະ. ຖະໜົນຫົນທາງເພິ່ນກະສະດວກສະບາຍ ຂີ່ວ່ອງໄວໄດ້ເນາະ ເພາະເຮົາຂີ່ລົດຈາກຊາຍແດນມາກະເກືອບ 2 ຊົ່ວໂມງເນາະ ກະຈະເຖິງຈຸດໝາຍປາຍທາງແລ້ວ. ຕອນນີ້ກະຈະມຸ່ງໜ້າໄປສູ່ທີ່ສວນທີ່ເຮົາເຮັດວຽກ ກຳລັງໄປ. ອາກາດກໍຮ້ອນໆເນາະມື້ນີ້.